ເຮົາກະຕຽມຊິເຮັດສວນ ແຕ່ມັນກະປູກບໍ່ທັນໄດ້ ຍັງອາກາດຍັງໜາວຢູ່ ຈຶ່ງວ່າຕ້ອງໄດ້ກ້າແບບນີ້ໄວ້ຢູ່ໃນໂປ່ງຢ້ຽມ. ກ້າແລ້ວກໍກິນໄດ້ພ້ອມ ຄືຜັກບົ່ວ ຜັກຫຍັງ ຜັກໝາກເຜັດ ແລ້ວກໍຜັກອື່ນໆເນາະ. ຜັກບົ່ວນີ້ກໍເກັບກິນໄດ້ແລ້ວນີ້ ບໍ່ມີຫຍັງດອກ ປູກໃສ່ກະປ໋ອງ ໃສ່ອັນຈອກກະຢາຍຢູ່ໂປ່ງຢ້ຽມແບບນີ້ລະ. ນີ້ພຽກດອກໄມ້ແດ່ ໝາກເຜັດນີ້ກໍຊິເປັນໝາກແລ້ວເດ້ນີ້ເນາະ ນີ້. ຊິເປັນໝາກແລ້ວໝາກເຜັດນີ້ ນີ້ກະຢາຍຢູ່ໂປ່ງຢ້ຽມອັນນີ້ຈັ່ງຊີ້ ທາງພີ້ກໍຍັງມີຢູ່ນີ້ ໃຫຍ່ລະ ຕຽມຊິປູກໄດ້ລະຊ່ຳນີ້. ນີ້ແມ່ນຢາຍຢູ່ໂປ່ງຢ້ຽມຕົວຢ່າງ ຜັກສະປິນາດ ໝາກເຜັດ ດອກໄມ້ ຜັກບົ່ວ ແລ້ວກໍມີໝາກເຜັດ ຜັກບົ່ວຕ່າງໆເນາະ. ອັນນີ້ກໍປູກແບບຢູ່ໂປ່ງຢ້ຽມແບບງ່າຍໆ ເອົາດິນໃສ່ໜ້ອຍໜຶ່ງ ແລ້ວກໍເອົາເບ້ຍນີ້ວາງໆໃສ່ ມັນກໍໃຫຍ່ ແລ້ວເອົາອອກໄປປູກໂລດ ແລ້ວກໍບໍ່ດຽວມັນກໍເປັນໝາກ. ອັນນີ້ທາງຫ້ອງກິນເຂົ້ານີ້ກໍແມ່ນຕັດເອົາອັນຕົ້ນອັນໜໍ່ໄມ້ສະຫວັນ ຫຼືວ່າໂສມເກົາຫຼີເນາະ ໄດ້ແນວມາຈາກເທັກຊັສ ແລ້ວພວກເຮົາກໍຕັດແລ້ວກໍແຊ່ຈັ່ງຊີ້ລະເນາະ ກໍເປັນຮາກກໍປູກໄດ້. ແລ້ວກໍສ່ວນທີ່ວ່າມັນເປັນຫົວນີ້ ພວກເຮົາກໍເອົາໃສ່ຕູ້ເຢັນໄວ້ ແລ້ວກໍເອົາມາຊຳຈັ່ງຊີ້ ມັນກໍຂຶ້ນ ແລ້ວເຮົາກໍໄປຢາຍປູກຢູ່ນອກຈັກໜ້ອຍ ແລ້ວກໍມັນຮ້ອນໜ້ອຍໜຶ່ງກໍເອົາອອກໄດ້. ໂສມເກົາຫຼີ ສ່ວນຕົ້ນຫົວສີໄຄກໍແຊ່ນ້ຳໄວ້ແນວນີ້ແຫຼະນີ້ນະ ແຊ່ແລ້ວໃຫ້ມັນປົ່ງຮາກ ແລ້ວກໍເອົາໄປປູກ ຫົວສີໄຄນີ້ ປູກປີກາຍພວກເຮົາກໍປູກຫຼາຍ. ສ່ວນຕົ້ນອັນໝາກເຜັດຕ່າງໆ ກໍຈັ່ງຊີ້ລະ ບໍ່ໄດ້ປູກໝົດດອກ ເອົາຢາຍໃຫ້ໝູ່ສ່ວນລະ ສ່ວນໜຶ່ງລະ ແລ້ວກໍສ່ວນໜຶ່ງກໍຢາຍຢູ່ໂປ່ງຢ້ຽມ ຈະບໍ່ງາມປານໃດເບື້ອງນີ້. ຜັກອີເລີດນີ້ກໍຈັ່ງຊີ້ແຫຼະ ກໍພໍອັນນັ້ນຢູ່ ຄັນບໍ່ເອົາເຂົ້າມານີ້ມັນຕາຍໝົດ. ນີ້ມີແຕ່ເບ້ຍຜັກ ຜັກອີເລີດ ໃບມັນກໍງາມຢູ່. ມີຕົ້ນໝາກເລັ່ນ ສ່ວນຫຼາຍກໍແມ່ນຕົ້ນ ອັນນີ້ກໍຜັກແພ້ວເອົາມາແຊ່ນ້ຳ ຜັກອັນຫອມອັນມົນນີ້ກໍປູກກໍບໍ່ຢາກເປັນ ບໍ່ໄດ້ຊື້ແພງເຕີບມາປູກ ບໍ່ຢາກເປັນ. ສ່ວນຕົ້ນແປ້ງນົວນີ້ບໍ່ຊົງຊິຍັງດອກ ເບິ່ງຊົງນີ້ ກໍຂໍມາປູກໃໝ່. ນີ້ຜັກຫອມມົນນີ້ກໍຄ່ອຍຂຶ້ນ. ສ່ວນອັນຫົວສີໄຄນີ້ກະເອົາມາປູກ ເອົາມາໃສ່ທຳອິດນີ້ກະເປັນຮາກແລ້ວເດ້ນີ້ນະ ແລ້ວກໍເອົາໄປປູກໄດ້ນີ້ ຊຸມນີ້ກໍອອກຮາກແລ້ວ. ອັນນີ້ທາງເບື້ອງຫ້ອງກິນເຂົ້ານີ້ ທາງນອກກໍເຫັນວ່າອາກາດກໍຄ່ອຍດີຂຶ້ນ ມັນຍັງໜາວຢູ່. ອັນນີ້ໂປ່ງຢ້ຽມຫ້ອງລຸ່ມ ທຸກໆໂປ່ງຢ້ຽມພວກເຮົາກໍມີຕົ້ນໄມ້ຫັ້ນລະ. ອັນນີ້ແມ່ນຕົ້ນດອກໄມ້ ດອກໄມ້ມາປູກຢາຍໃສ່ນີ້ ດອກໄມ້ທີ່ມັນເປັນໃບຊື່ໆດອກ ແມ່ນຕົ້ນນີ້ຊ່າງແບບຕົ້ນອັນ ເຂົາເຈົ້າປູກແບບໃຫ້ມັນເປັນໃບ ປູກແຍງຊື່ໆ ທາງປະຕູ ໂປ່ງຢ້ຽມ ໂປ່ງຢ້ຽມຊັ້ນລຸ່ມນີ້ກໍຈັ່ງຊີ້ລະ ກໍຍັງມີຕົ້ນດອກໄມ້ຄືກັນ ເບື້ອງຕົ້ນໂປ່ງຢ້ຽມເຮືອນຄົວ ເບື້ອງນີ້ທາງຫ້ອງລຸ່ມ. ທາງຫ້ອງຊັກເຄື່ອງພວກເຮົາກໍມີຕົ້ນໄມ້ຈຳນວນໜຶ່ງຄືກັນ ກໍມາປູກຢູ່ນີ້ ຊຳໄວ້ ຕົ້ນມອນກໍຂຶ້ນແລ້ວ ຊຳໄວ້ຊິໄປປູກ ມັນຮ້ອນກໍເອົາໄປປູກ. ຕົ້ນມອນມັນເປັນໝາກ ຕົ້ນມອນແນວນີ້. ອັນນີ້ເບິ່ງຫ້ອງຊັກເຄື່ອງ ເຮົາຈະໄປເບິ່ງຫ້ອງນອນນ້ອຍທາງລຸ່ມອີກ. ນີ້ກໍໂປ່ງຢ້ຽມໜຶ່ງ ຫ້ອງລຸ່ມນີ້ລະ ຫ້ອງຊັ້ນລຸ່ມ ກໍມີຕົ້ນດອກໄມ້ຈັ່ງຊີ້ ແລ້ວກໍມີໂສມເກົາຫຼີແດ່ ກັບຜັກອັນຂາວທອງ ກໍປູກໄວ້ເພື່ອຊິເອົາໄປປູກນອກ. ໂສມເກົາຫຼີໂຕນີ້ຄືຊິເປັນອັນຫົວແລ້ວ ແລ້ວເຮົາກໍຂຸດໄປປູກຢູ່ນອກອີກ ມັນຂຶ້ນ. ອົາໃບມັນນີ້ຕັດ ຕັດແລ້ວໄປຊຳນ້ຳ ມັນກໍຂຶ້ນອີກ ໃບມັນນີ້. ໂອ້ ຂຶ້ນຫຼາຍເນາະພຸ້ນ ທາງໂປ່ງຢ້ຽມນີ້. ເຮົາໄປເບິ່ງຢູ່ທາງຫ້ອງນອນຊັ້ນລຸ່ມ ກໍມີຕົ້ນ ມີເບ້ຍ ຊຶ່ງວ່າເບ້ຍໝາກ ຄືຊິແມ່ນເບ້ຍໝາກອັນຜັກອີ່ຕູ່ບໍ ແລ້ວກໍຜັກຫອມປ້ອມ ຜັກອັນແປ້ງນົວ ປູກບໍ່ທັນເປັນປານໃດໂຕນີ້. ຂ້າງນີ້ກໍມີຜັກ ອັນໝາກເລັ່ນ ຜັກສະປິນັດ ຄາໄວ້ຈັ່ງຊີ້ແຫຼະ ເພາະວ່າທາງນອກມັນໜາວເດ້ ເມື່ອເອົາອອກນອກໄດ້ ເຮົາຈັ່ງເອົາອອກ. ເອົາໄປເບິ່ງຫ້ອງນອນຫ້ອງນັ້ນອີກ. ຕົ້ນໄມ້ກໍຢູ່ໃນໂປ່ງຢ້ຽມພຸ້ນ. ຫ້ອງນອນຊັ້ນລຸ່ມນີ້ກໍແມ່ນ ຫ້ອງນີ້ມັນເຕັມດ້ວຍຕົ້ນໄມ້ຫັ້ນແຫຼະ ຕົ້ນທຸກຊະນິດແຫຼະ ຕົ້ນຜັກຫູເສືອ ຜັກອັນອີ່ສັງກະ ຕົ້ນອັນໝາກຂຽບເທບ ຢາດີໄອເນາະ ກໍຕົ້ນໝາກອັນນັ້ນ ໝາກກ້ຽງແດ່ ແລ້ວກໍຕົ້ນໃບກົກພີລານີ້ ກົກພີລາ ແລ້ວເປັນຈັ່ງຊີ້ນີ້ ແລ້ວກໍຕົ້ນໝາກຂຽບ ໝາກຂຽບເທບ. ແລ້ວເຮົາຈະມາເຫັນຢູ່ອັນນີ້ ເອົາຜັກແພ້ວມາໃສ່ນີ້ກໍຕາຍໝົດ ຕ້ອງໄດ້ເອົາໄປປູກໃໝ່. ອັນນີ້ທາງໂປ່ງຢ້ຽມ. ແລ້ວເຮົາຈັ່ງໄປເບິ່ງທາງຜັກທາງນອກ ເຮົາໄດ້ປົກໄວ້. ອັນນີ້ໃນຫ້ອງນອນຊັ້ນເທິງໂຕໜຶ່ງອີກ ພວກເຮົາກໍເອົາຜັກມາປູກ. ອັນນີ້ຜັກເຊເລີຣີ ແປ້ງນົວ ຜັກສະປິນັດ ແລ້ວກໍຍັງມີຕົ້ນອັນໝາກເຜັດອີກ ແລ້ວໃນນີ້ກໍຕໍ່ໄປກໍແມ່ນຜັກອັນ ຜັກນອກ ປູກເຮັດແນວ ໃບຢາກຍຸບ ເພາະວ່າມັນຊິໝົດນ້ຳແລ້ວບໍ່ ຈັ່ງໃດນີ້. ແຕ່ລະໂປ່ງຢ້ຽມກໍມີໝົດເນາະ. ຫ້ອງນອນຫ້ອງນີ້ ພວກເຮົາກໍໃສ່ຜັກຂີ້ຫູດ ຂີ້ຫູດໄວ້ຕະຫຼອດປີແລ້ວນີ້. ຍາມມັນຮ້ອນໆ ຈັ່ງເອົາອອກນອກ ຍາມມັນຕ້ອງໄວ້ຢູ່ໃນກ່ອນ. ຖ້າເອົາອອກນອກ ແປວ່າບໍ່ມີຫຍັງເຫຼືອແລ້ວ ມັນໜາວເດ້. ແລ້ວກໍຜັກບົ່ວ ເຮົາປູກຈັ່ງຊີ້ກໍພໍໄດ້ກິນໄດ໋ນີ້ ປູກໃສ່ຮາກນ້ອຍໆນີ້ ມາຊ້ອນໄວ້. ແລ້ວແມ່ນຜັກອີ່ສັງອີກ ທາງນີ້ຊິແມ່ນ ໂອ້ ຜັກອີ່ຕູ່ຂຶ້ນແລ້ວໄດ໋ນີ້ ຜັກອີ່ຕູ່ໂຕນີ້. ແລ້ວໃນນີ້ກໍແມ່ນຜັກອັນ ໂອ້ ໝາກເລັ່ນຂຶ້ນຫຼາຍໂພດແລ້ວນີ້. ນີ້ແຫຼະຊີວິດແບບວ່າປູກຜັກບໍ່ໄດ້ຢູ່ນອກ ຕ້ອງໃຊ້ຢູ່ຍາມໜາວ ຕ້ອງເຮັດຢູ່ໃນ. ພວກເຮົາກໍຕ້ອງມັກປູກແດ່ ບໍ່ມີຫຍັງເຮັດ. ໂອເຄ ຖ່າຍໄປໃຫ້ພີ່ນ້ອງລູກຫຼານເບິ່ງຕົວຢ່າງທີ່ວ່າພວກເຮົາຄວນຈະບຸກບືນແນວໃດໃນການທຳມາຫາກິນເນາະ. ຜັກຢູ່ຕະຫຼາດກໍມັນແພງຢູ່ໃນນີ້ ຢູ່ການາດານີ້ແພງກວ່າຊີ້ນຊ້ຳ. ຜັກທຸກຊະນິດມັນຂຶ້ນ ເຮົາປູກບໍ່ໄດ້ເດ້ ມັນມາຈາກປະເທດຮ້ອນ ໝາກໄມ້ຜັກ. ເຮົາເບິ່ງທາງໃນແລ້ວມາເບິ່ງທາງນອກບາດນີ້ ເຮົາກໍກະຕຽມໄວ້ ອັນນີ້ຕຽມແຕ່ປີກາຍພຸ້ນ. ປີນີ້ມັນຕຽມປູກໂລດ ເພາະວ່າໃສ່ຝຸ່ນ ໃສ່ໃບໄມ້ແດ່ ແລະດິນແດ່ແລ້ວ. ອັນນີ້ແມ່ນສວນ ເຮົາຊິໃສ່ໜໍ່ໄມ້ສະຫວັນ ຫຼືວ່າໂສມເກົາຫຼີເນາະ ຄຣອສນິສເຂົາເອີ້ນ ມັນເປັນແບບຮາກແບບຕົວດ້ວງນະ ກິນແລ້ວກໍມີແຮງເນາະ. ຊິຕົ້ມກິນບໍ່ ຊິໃສ່ຂົ້ວ ຫຼືໃສ່ບ່ວງເຫຼົ້າກໍໄດ້ ເອົາແລ້ວແຕ່ຜູ້ມັກ. ອັນນີ້ເຮົາຊິເລາະເບິ່ງສວນທີ່ເຮົາຕິດແປງ. ປີນີ້ເຮັດບໍ່ໄດ້ຫຼາຍ ເພາະວ່າສວນນີ້ເຮົາຕຽມແຕ່ປີກາຍພຸ້ນ. ດອກໄມ້ເຮົາກໍຈະເກີດຢູ່ແຖວນີ້ລະ ແລ້ວກໍຊິຍ່າງອ້ອມເບິ່ງເຮືອນບ່ອນເຮົາກະຕຽມໄວ້. ກະຕຽມໄວ້ແລ້ວ ພວກເຮົາກໍໄດ້ ບໍ່ໄດ້ເຮັດຫຍັງດອກປີນີ້ນະ ເພາະວ່າຫຼັງຈາກຜ່າຕັດ ເຮົາກໍເຮັດຫຍັງບໍ່ໄດ້ ຍໍບໍ່ໄດ້ ເອົາມາວາງໄວ້ແຕ່ປີກາຍພຸ້ນ. ອັນນີ້ກໍໄດ້ປົກໄວ້ເນາະ ເປີດໄວ້ບາງອັນໃຫ້ເຫັນທາງໜ້າເຮືອນ ພວກເຮົາກໍຈະປູກ. ນີ້ມັນມີຜັກສົ້ມ ມັນກໍມີຜັກບົວເລີຍແດ່ແລ້ວ. ນີ້ແມ່ທະນູລາວເອົາໃນດອກໄມ້ໃສ່ ເອົາໃນໃສ່ກ່ອນ ເພາະວ່າແນວອື່ນໃສ່ບໍ່ທັນໄດ້. ມັນກໍເລີ່ມປູກຂຶ້ນແລ້ວເດ້ນີ້ນະ ຜັກບົວເລີຍບໍ ຜັກໄມ້ຄຸມ. ນີ້ພວກເຮົາກໍໄດ້ ສຳລັບດອກໄມ້ແຖວນີ້ ທາງໜ້າທາງເຂົ້ານີ້ ພວກເຮົາກໍໄດ້ໄຂໃຫ້ເບິ່ງສອງສາມຄູ່ຕົວຢ່າງເນາະ. ເອົາໃນໃສ່ແລ້ວ ແລ້ວກໍເອົາດິນປົກ ຫົດນ້ຳແລ້ວປົກໄວ້ ເພາະມັນຍັງໜາວຢູ່. ເລາະແຄມເຮືອນນີ້ ພວກເຮົາກໍເອົາປູນ້ອຍໆມາໃສ່ ເປີດໃຫ້ເບິ່ງສອງສາມອັນຕົວຢ່າງເນາະ. ງຸ້ມໄວ້ກ່ອນ ເພາະອາກາດມັນຍັງໜາວຢູ່. ປະມານກໍບໍ່ທັນໄດ້ປົກ ບໍ່ທັນມີແນວປົກຕິໂຕນີ້. ເອົາມາເບິ່ງທາງນີ້ ຮອບນີ້ ຊື້ນ້ຳຂອງເຮົາ ເຮົາກໍບໍ່ໄດ້ເອົາບົວຫົດດອກ ໃຊ້ດ້ວຍຕຸໂຢຫົດ ເພື່ອມັນບໍ່ໜັກໜາເນາະ ສຳລັບອັນແຮງຜູ້ເຖົ້າ. ນີ້ແມ່ທະນູກໍໃສ່ໃນໝົດແລ້ວ ໃນເພິ່ນໃສ່ແລ້ວ ໃນໃສ່ໄດ້ ແຕ່ວ່າເອົາຕົ້ນມາປູກນີ້ແມ່ນບໍ່ໄດ້ ເພາະວ່າປູກມັນກໍຈະຕ້ອງຕາຍ ຕ້ອງຖ້າອີກ ພຸ້ນແຫຼະ ເດືອນ 6 ເດືອນພຸ້ນລະ. ດຽວນີ້ເຮົາຮອດເດືອນ 5 ຊິມາຮອດນີ້ ເປັນໜານ ຕົ້ນຍົມ ເຮົາເລີຍຍ້າຍມາຢູ່ນີ້ ຕົ້ນຍົມຕົວແມ່ນີ້ ແລ້ວກໍໄມ້ເຮົາເຮັດຄ້າງດອກບັດນີ້. ກໍແບບນີ້ແຫຼະ ສວນນີ້ກໍໄດ້ກະຕຽມແລ້ວ ກະບໍ່ແມ່ນກະຕຽມລ້າແລ້ວ ເພິ່ນຫວ່ານເບິດແລ້ວເດ້ນີ້ນະ. ມັນມີໃນ ໂດຍສະເພາະເປັນຫອມປ້ອມ ແລະ ຜັກສະປິນິດບໍ ຜັກອັນທີ່ວ່າມັນ ຜັກທີ່ວ່າມັນຢູ່ໄດ້ທົນຕໍ່ຄວາມໜາວເນາະ ເຮົາຕ້ອງຫວ່ານໂລດ. ແຕ່ຊິປູກນີ້ມັນປູກບໍ່ໄດ້ ເພາະມັນຍັງໜາວຢູ່. ແລ້ວກະອັນນີ້ພໍໄດ້ງຸ້ມໄວ້ ຕົວຢ່າງຊິໄຂໃຫ້ເບິ່ງຄູ່ໜຶ່ງເນາະ ໂຕນີ້ ນີ້ກໍແບບນີ້. ອັນນີ້ເພິ່ນກໍຫວ່ານແລ້ວ ນຳຜັກບົວໃສ່ແລ້ວລະ ນີ້ກໍໄດ້ ເອົາຜັກບົວເກີດກ່ອນ ກິນກ່ອນ ຕັດກ່ອນ ແລ້ວກະຈັ່ງເອົາແນວອື່ນໃສ່ ແລ້ວກໍຊິເອົາໝາກເຜັດຈຳນວນໜຶ່ງໃສ່ ກໍບໍ່ປູກຫຼາຍດອກ. ອັນນີ້ເພິ່ນຈົ່ງໄວ້ໃສ່ຜັກອັນ ຜັກຫົວສີໄຄເນາະ ຢູ່ໃນນີ້. ກໍປູກໃສ່ມະຍອງຈອກແຈກຈັ່ງຊີ້ແຫຼະ. ປີນີ້ເຮົາຈະໄດ້ບໍ່ໃຫ້ປູກຂ້າງພຸ້ນຫຼາຍ ເພາະວ່າມັນຂ້າງເຮືອນທະນູພຸ້ນ ເຮົາບໍ່ໄດ້ປູກ ເພາະວ່າມັນຫຼາຍວຽກໂພດ. ເຮົາກໍອາໄສນ້ຳນີ້ແຫຼະ ໂຕ່ງໄວ້ ນ້ຳກ້ອນ ນ້ຳອັນຫິມະ ແລ້ວເອົາຈັກສູບ ນີ້ກໍເຕັມດ້ວຍນ້ຳຄືກັນ ນີ້ກໍໄດ້ ແມ່ນນ້ຳຫິມະແຫຼະ ຫິມະເຊື່ອຍ. ກໍອອກມາເບິ່ງທາງນີ້ບາດນີ້ ອັນນີ້ຕື່ມ ທາງຫຼັງອັນບ້ານເຮົານີ້ກະມີຄືກັນ ພວກເຮົາກະເຮັດ ປູກຈຳນວນໜຶ່ງບ່ອນນີ້ ຊິໄຂປະຕູອັນນີ້ ອອກມາທາງຂ້າງກາຣາດ. ນີ້ກໍໄດ້ປົກໄວ້ ເພາະວ່າເພິ່ນໄດ້ປູກດ້ານນີ້ໃສ່ແລ້ວ ຜັກໃນ ປູກຜັກ ນ້ຳຜັກບົວໃສ່ແນວມັນຈະບໍ່ເປັນຫຍັງ ເຮົາໃສ່ຜັກບົວເນາະ ມັນຈະບໍ່ກ້ານ. ນີ້ກໍໃສ່ແລ້ວ ເຮົາບໍ່ໄດ້ປົກ ມັນມີໃນບາງອັນ ປູກຜັກຖົ່ວໝາກຫຍັງ ປູກຕີແຖວ. ອັນນີ້ປະຕູທາງອອກເນາະ ເກດ ເຮົາຈະອອກໄປເບິ່ງ ນີ້ທາງອອກໄປຕໍ່ໜ້າກາຣາດເນາະ ມີລົດຈອດຢູ່ນີ້. ເຮົາໄປເຮັດປະຕູເກດ ປະຕູໂຕນີ້ແຫຼະ ມື້ວານນີ້ ຫັນຂຶ້ນແລ້ວລົມແຮງ ແລ້ວມັນໄປທັບຫົວຊະ ໄດ້ຍ້ອນມັນ ເຮົາໄດ້ໃສ່ໝວກ ທີ່ວ່າ ໝວກທີ່ວ່າຍາມໜາວນີ້ມັນກະບໍ່ອັນຕະລາຍປານໃດ ແຕ່ວ່າກະເຈັບຫຼາຍເຕີບເນາະ. ນັ່ງ ເພາະວ່າເຮັດແລ້ວກະນັ່ງກົ້ມເຮັດ ເຫຼັກຕະປູວາງມາໃສ່ ໂອ້ຍ ເປັນຫາງຫ້ອຍເນາະ. ເຮົາມາເບິ່ງໜານທາງນີ້ເບິ່ງບາດນີ້ ເລາະທາງນີ້ ທາງໜ້າກາຣາດຂອງເຮົາກໍຍັງມີອັນ ມີຄືກັນຫັ້ນແຫຼະ. ຊິເປີດໃຫ້ເບິ່ງຄູ່ໜຶ່ງເນາະ ຕົວຢ່າງ ນີ້ກໍໄດ້ກະຕຽມແລ້ວ. ແລ້ວກໍໃນຂ້າງນີ້ກໍຊິປູກດອກໄມ້ ກໍໄດ້ໄປປູກແລ້ວ ເອົາດອກໄມ້ໃສ່ແລ້ວ ຢູ່ໃນນີ້ ປູກດອກໄມ້ແລ້ວ ແຕ່ວ່າໄດ້ອັດໄວ້ເນາະ. ແຕ່ມາທາງຂ້າງນີ້ ເຮົາບໍ່ໄດ້ເຮັດໝົດຂ້າງນີ້ ເຮົາເຮັດເຄິ່ງໜຶ່ງເນາະ ເພາະວ່າ ມັນຂີ້ຄ້ານເຮັດ ປີໜ້າເຮົາກໍຊິເຊົາບໍ່ເຮັດຂ້າງນີ້ດອກ. ກໍເລີຍ ເພາະໄດ້ຕຽມແຕ່ປີກາຍພຸ້ນ ກໍເລີຍໄດ້ເຮັດ ໃສ່ດິນໃສ່ຝຸ່ນຫຍັງໄວ້ນີ້ ກໍໄດ້ເຮັດໝົດ ເຮັດສະຫວ່າງຄຸມານີ້ລະ. ແຕ່ວ່າໄດ້ປູກໝົດແລ້ວເດ້ນີ້ ມີໝາກຜັກບົວໝົດແລ້ວ. ແຕ່ນີ້ໄປປະໃຫ້ເຂົາເຈົ້າ ປະໃຫ້ພວກເສົາເຮືອນນີ້ເຮັດ. ງານນີ້ເຮົາກໍບໍ່ໄດ້ເຮັດ ງານນີ້ກໍບໍ່ເຮັດ ປະໃຫ້ພວກເສົາເຮືອນຊະ. ອັນນີ້ຄືກັນ ປະໃຫ້ເຂົາເຈົ້າເຮັດ ຕົວນີ້ ວ່າໝາຍ 44 ນີ້ 44 ຮອດນີ້ 42 ໃນເດືອນເຮົານີ້ ເຮົາເຮັດຕົວນີ້ ແຕ່ນີ້ມານີ້ ຊິປູກໝາກຖົ່ວໃນຄຸນີ້. ອັນນີ້ກໍແມ່ນຜັກທຽມສ່ວນຫຼາຍເຂົາໃສ່ ຜັກບົວ ແລ້ວກໍມີຜັກບົວເລີຍ ຜັກບົວເລີຍນັ້ນລະ ຜັກອີ່ຄູ ຜັກບົວເລີຍ ແລ້ວກໍຜັກສົ້ມ ແຖວນີ້ລະ. ຍ້າຍມາຈາກນີ້ ແລ້ວທາງຂ້າງນີ້ ທາງຂ້າງຕົ້ນ ທາງຫົວ ມີຕົ້ນນັ້ນ ຕົ້ນສະໂນເນາະ ຕົ້ນສະໂນບອລ ແລ້ວກໍຕົ້ນຍົມ. ຕົ້ນຍົມມັນບໍ່ທັນມີໃບ ຈັກໜ້ອຍມັນກໍຊິມີດອກ. ຊິປູກດອກໄມ້ບ່ອນນີ້ ແລະ ແມ່ທະນູກໍໄດ້ມານຳຫອມປ້ອມໃສ່ແລ້ວ ເພື່ອເຮັດແນວ ແລ້ວກໍຢູ່ໃນນີ້ຜັກໂຣເບີດ ແຕ່ວ່າມັນກໍຊິຂຶ້ນແລ້ວ. ມັນບໍ່ໄດ້ຂໍຫຍັງຍາກ ນີ້ປູກໄວ້ຊື່ໆ ເຮົາກໍເຮັດແຕ່ປີກາຍພຸ້ນ. ສົ່ງດິນໄວ້ ເອົາຝຸ່ນຫຍັງໃສ່ ແລ້ວເຮົາໃສ່ຝຸ່ນມື້ວານນີ້. ເຫັນນີ້ ເທົ່ານີ້ລະເນາະ ການກະຕຽມ ແລ້ວເຮົາຈັ່ງຖ່າຍໃຫ້ເບິ່ງອີກ ບາດມັນເກີດຂຶ້ນເນາະ. ນີ້ລະ ມາເບິ່ງແລ້ວກໍຕົ້ນໄມ້ກໍແມ່ນບໍ່ມີໃບແລ້ວ ແມ່ນຍາມທີ່ວ່າ ຫາກໍຄິດຍາມໜາວ ຈັ່ງນັ້ນຕົ້ນໄມ້ມັນຄິດວ່າ ຄືເຮົາມາທຳອິດເຮົາຄິດວ່າ ໂອ້ ໃບໄມ້ກົກຕົ້ນໄມ້ຕາຍໝົດ. ຄວາມຈິງກໍບໍ່ແມ່ນ ຈັ່ງນັ້ນມັນລະປົ່ງໃບຂຶ້ນ ນອກຈາກກົກແປກທີ່ມັນມີເລີຍໆ. ແລ້ວກໍທັງແຄມກາຣາຊເຮົານີ້ກໍມີແມ່ນ້ຳແຊນເນາະ ເຮົາແຕ່ມາໃໝ່ກໍຕຶກເບັດ ມີບາງຄົນເຂົາເຈົ້າກໍຕຶກຢູ່ ເຮົາບໍ່ສູ້ບໍ່ໄດ້ເຮັດດອກ ກໍບໍ່ມີໃຜໄດ້ອັນຕຶກ ມີແຕ່ເຂົາເຈົ້າຕຶກຫຼິ້ນ. ເທົ່ານີ້ລະ ມາຮອດບ່ອນນີ້ກໍຢຸດກ່ອນເນາະ ບາດມັນເປັນໝາກຜົນຈັ່ງຖ່າຍໃຫ້ເບິ່ງອີກ.